ສົງການຢູ່ວັດໄທ. ໃກ້ບ້ານນີ້. ຮອດເມືອງໂມຊິກາເມຢຽນ ໄປທາງໄປວັດໄທ. ໄປບຸນປີໃໝ່ວັດໄທ. ຫົນທາງມີກົກໄມ້ງາມ. ນີ້ກໍງາມໄປເນາະ ຕົ້ນໄມ້ເຂົາເຈົ້າກໍໄດ້ ເຫັນບໍ່ ເປັນລະບຽບຮຽບຮ້ອຍ. ທາງເຂົ້າວັດ. ນີ້ທາງເຂົ້າວັດ ວັດພຸດທະສາສະໜາ. ທາງເຂົ້າ ອາທິດກ່ອນນີ້ ດອກຊາກຸຣະງາມໆຢູ່ນີ້ ດຽວນີ້ກຳລັງຫ້ວຍ. ພາໄປທ່ຽວສົງການບຸນວັດ. ລົດຫຼາຍເນາະ ຄົນຫຼາຍເນາະມື້ນີ້. ໂອ້ໂຫ ຄົນມາເຕັມ. ໄປທ່ຽວວັດໄທ. ຄົນຝຣັ່ງເຂົາເຈົ້າມາທ່ຽວເຕັມ. ມີພະພຸດທະຮູບ ພະພຸດທະຮູບ. ມີພະພຸດທະຮູບຫຼາຍອົງ. ດອກນີ້ກໍງາມຢູ່. ດອກຕູລິບ. ມີຮູບພະພຸດທະຮູບຫຼາຍໆອົງ. ເປັນສີຄຳ. ພະພຸດທະຮູບຫຼາຍອົງເນາະ. ຫຼາຍ. ຫຼາຍອີ່ຫຼີເນາະ. ນີ້ໄດ້ມາ ຄືຈະເວົ້າແທ້ໆ ມາຢູ່ ຈະເວົ້າຢູ່ເນາະ. ຢູ່ນີ້ກໍມີຮ້ານ ອັນ ຮ້ານກິນເຂົ້າ ຮ້ານອາຫານ. ໂອ້ ມີທາງສີແດງອີກ. ນີ້ຈະຢູ່ໃຈກາງວັດ. ເພິ່ນມາສົງການວັດ ສົງການພະເລີຍ. ໄປບໍ່? ສົງການພະ. ຄົນດຳເຂົາເຈົ້າກໍມາ ຄົນດຳເຂົາເຈົ້າມາເລີຍ. ຄົນຝຣັ່ງເຂົາເຈົ້າມາສົງການ. ເຮີ້ຍ ມີຕົວແມວ. ນີ້ຢູ່ທາງຫຼັງວັດ. ພະພຸດທະຮູບຢູ່ໃນສິມ. ມີພະຈີນ ພະຈີນໃຫຍ່. ກໍໄດ້ 35 ປີແລ້ວນີ້ ທີ່ວ່າໃຫຍ່ພ້ອມກັນນີ້ນະ. ນີ້ຂອງມາຕຳບັກຫຸ່ງທີ່ຫົວ ເຈົ້າຂາຍຕຳບັກຫຸ່ງ ຂາຍເຄື່ອງກິນ. ຂາຍ ລາວມາແຕ່ລະໝ່ອງນີ້ ລາວວ່າລາວຂີ່ລົດມາ 2 ຊົ່ວໂມງເຄິ່ງ ນາງນ້ອຍ ແລ້ວເຮົາກໍຖາມ ເພິ່ນຖາມວ່າເຈົ້າຢູ່ໃກ້ ເອີ ຢູ່ໃກ້ຢູ່ເລີຍ ໂອ້ ຂ້ອຍມາ 2 ຊົ່ວໂມງເຄິ່ງ ໄກ ເອີ ໄກກໍໄດ້ ເຮັດຫຼາຍເປັນຫຍັງເຮີ້ຍ ເຮັດຫຼາຍ. ຮ້ານອາຫານຊື່ຊາໂຕ້. ຮ້ານຂາຍຂອງກິນຢູ່ວັດໄທ ລຽນແຖວຊື້ຂອງກິນ ມີຈືນກ້ວຍ ມີຕຳບັກຫຸ່ງ ມີເຂົ້າໜຽວ ມີຜັດໄທ ມີປີ້ງຊີ້ນ ມີຈືນກ້ວຍ. ແລ້ວໄປກິນຕາມເດີ່ນ. ເຈົ້າກໍເບິ່ງຄົນມີນັກຮ້ອງ. ສວນວັດເພິ່ນພາກໃຫຍ່ນະ. 4 ໂມງ 4 ໂມງເຄິ່ງ ແຕ່ວ່ານະ ພໍດີເຮົາກໍໄດ້ມີໜ້ອຍໜຶ່ງ. ພະໄທ ເປັນອັນນີ້ ຊິກັບບ້ານແລ້ວ ເທື່ອໜ້າພົບກັນໃໝ່. ໂຊກດີ. ບໍ່ໄດ້ຂາຍຫຍັງຫຼາຍ. ກັບບ້ານແລ້ວ.